ຳປາ ມາລາຂວັນຮັກຂອງຄຽມນີ້ເອີຍ. ວງອຸທອນ ພັກຜ່ອນກາຍຍາ. ບ້ານເຮົາບໍ່ເປັນເຊັ່ນນີ້ ທົ່ງກວ້າງຂວາງດີສຸດສິ້ນຊົ່ວຕາ. ມີມ່ວງດວງດອກມາລີ ບານຈໍຈູມຈີ ມີໝາກນັກໜາ. ພ້າວຕານ ຫວານພູພາງສົມ ຊື່ນແສນອຸດົມ ທັງເຂົາ ແລະ ປ່າ. ບ້ານຫຼາຍຍ້າຍຕາມທົ່ງໃຫຍ່ ແຄມນ້ຳວັງໃສ ສ່ອງເຫັນໝູ່ປາ. ບ່າວສາວທັງພວກຊາວບ້ານ ຢຸດຫ່າງທຳການ ຊື່ນບານອຸລາ. ຍາດວົງພົງເຜົ່າເຮົານີ້ເອີຍ ລາວເຮົານີ້ເອີຍ ລາວເຮົານີ້ເອີຍ ເຮັດຄືບໍ່ເຄີຍ ຈະມາເສີຍ ບໍ່ຍາກລຳຄານ ການຄິດເຊັ່ນນີ້ ຜິດປະເພນີຄົນວິໄສ. ຂໍໃຫ້ຫາກດີທີ່ໄດ້ເກີດນີ້ ບໍ່ຫ່າງໄກ ເຊື້ອລາວ ສຸດແດນດິນຟ້ານັ້ນ ທັງມີສຸກສັນກໍລືມວຽງຈັນບໍ່ໄດ້. ຈາກນານແສນນານຍິ່ງຫ່ວງ ຍາດມິດທັງປວງຂ້າສຸດອາໄລ ດວງໃຈຄະນຶງທຸກວັນ. ເມື່ອຢູ່ຜູ້ດຽວຍິ່ງປ່ຽວຍິ່ງຄິດເສົ້າ ເໝືອນນົກທີ່ເຫງົາຢູ່ໃນກົງທອງອັດອັ້ນ ສຸກກາຍທຸກໃຈເມື່ອຈາກ ເມື່ອຍາມໄດ້ພາກແຄວ້ນຖິ່ນວຽງຈັນ ຖິ່ນຖານນະຄອນຂອງລາວ. ຈາກໄປສູ່ໃຕ້ຟ້າປະເທດອື່ນ ຫ່າງມິດທີ່ເຄີຍເຊີຍຊື່ນ ຫ່າງລຸງປ້ານ້າອາ. ທັງມີສຸກຢູ່ວຽງທອງ ບໍ່ເໝືອນເຫັນໜ້າພີ່ນ້ອງລາວ ຄິດມາແສນເສົ້າຫ່ວງໃຍ ມິອາດຫຼົງລືມພາບແຫ່ງຄວາມຫຼັງນັ້ນ ທັງຟ້າປ່ຽນຜັນກໍລືມວຽງຈັນບໍ່ໄດ້. ເມື່ອຍາມຫວນມາຢ້ຽມຖິ່ນ ໃຕ້ຟ້າເໜືອດິນລາວນີ້ເມື່ອໃດ ສຸກໃຈເຫຼືອຄຳກ່າວຂານ. ແລ້ວກະພະອາຈານທ່ຽງເນາະ ແລ້ວກະຂໍຈະເລີນພອນພວກຕົນຍາດໂຍມທຸກຜູ້ທຸກຄົນ ຜູ້ເດີນທາງມາຈາກທາງໃກ້ທາງໄກ ດ້ວຍຄວາມວິລິຍະອຸດສາຫະ ດ້ວຍຄວາມຫວັງ ຄວາມຕ້ອງການທາງບຸນກຸສົນ ທາງການເຮັດສິ່ງດີໆຮ່ວມກັນເນາະ. ສຳລັບວັນນີ້ກະເປັນມື້ບຸນສຳຄັນ ເອີ້ນວ່າມະຫາທານ ວັນບຸນກະຖິນສາມັກຄີວັດຊຽງທອງ. ຍາດໂຍມທຸກຜູ້ທຸກຄົນທີ່ມານັ່ງຢູ່ນີ້ ກະໄດ້ມາຮ່ວມບຳເພັນບຸນ ບຳເພັນກຸສົນນຳກັນ. ມື້ນີ້ອາດຕະມາກະຊິໄດ້ສະແດງພະທຳມະເທດສະນາ ອະທິບາຍເຖິງຄວາມເປັນມາ ແລະກະຄວາມສຳຄັນຂອງການເຮັດບຸນກະຖິນ ແລະກະລວມເຖິງອານິສົງທັງຜູ້ຮັບກະຖິນ ກໍຄືພະພິກຂຸສົງ ແລະກະຜູ້ຖວາຍກະຖິນ ແລະກະຄືຍາດໂຍມທຸກໆຜູ້ທຸກໆຄົນທີ່ໄດ້ເປັນເຈົ້າພາບກະຖິນສາມັກຄີຮ່ວມກັນໃນມື້ນີ້ເນາະ ກໍເພື່ອສະຫຼອງສັດທາຍາດໂຍມໃຫ້ໄດ້ຮູ້ໃຫ້ໄດ້ເຂົ້າໃຈເນາະ. ສຳລັບກະຖິນກໍເປັນຊື່ຂອງຜ້າຕາມບໍລົມພຸດທານຸຍາດ ພະພຸດທະເຈົ້າເພິ່ນອະນຸຍາດໃຫ້ຖວາຍຜ້າກະຖິນ. ການຖວາຍຜ້າກະຖິນເອງນີ້ກະຖືວ່າເປັນການຈຳກັດການ ຈຳກັດເວລາເນາະ. ບຸນກະຖິນສາມັກຄີ ບຸນກະຖິນ ກໍຖືວ່າເປັນບຸນທີ່ມີພະລາອານິສົງຫຼາຍໆຢ່າງ ໂດຍສະເພາະເຮັດໃຫ້ຜູ້ທີ່ຖວາຍຫັ້ນມີຊັບສົມບັດ ເຖິງຈະບໍ່ມີໃນຊາດນີ້ ແຕ່ວ່າຊາດຕໍ່ໄປກະມີຊັບສົມບັດຫຼາຍເນາະ. ຢ່າງເຊັ່ນ ມີນິທານຊາດົກ ຫຼືວ່າເປັນພຸດທະປະຫວັດ ເປັນອັດຖະກະຖາ ເພິ່ນໄດ້ເວົ້າມາ. ສຳລັບຄວາມເປັນມາຂອງກະຖິນນັ້ນກະ ແລກເລີ່ມເດີມທີ ໃນສະໄໝພຸດທະເຈົ້າຕັດສະຮູ້ໃໝ່ໆ ກະຍັງບໍ່ມີການຖວາຍກະຖິນ. ຍາດໂຍມຜູ້ທີ່ເປັນຄົນຖວາຍກະຖິນເປັນຜູ້ແລກກະແມ່ນນາງວິສາຂາ. ສະໄໝກ່ອນນີ້ພະຕ້ອງຈັດເກັບກະຖິນ ຜ້າກະຖິນເອງ. ພະພຸດທະເຈົ້າ ພະອານົນ ພະສາລີບຸດ ພະມະຫາກັດສະປະ ເພິ່ນຊ່ອຍກັນຕັດຫຍິບກະຖິນ ຜ້າກະຖິນ. ໃນສະໄໝນັ້ນກະມີພິກສຸທັງ 30 ຮູບເນາະ ເປັນພະພິກສຸ ຄັນເວົ້າເຖິງກະເປັນຜູ້ມີພູມທຳຕັ້ງແຕ່ພະໂສດາບັນຂຶ້ນໄປ ທັງ 30 ຮູບ ຍັງເປັນຊາວເມືອງປາໄທເນາະ ປາໄທລັດ ກະເມືອງປາໄທລະ ເພິ່ນເດີນທາງມາຫາພະພຸດທະເຈົ້າ ຢູ່ເມືອງສາວັດຖີ ວັດເຊຕະວັນ. ພະພຸດທະເຈົ້າປະທັບຢູ່ວັດເຊຕະວັນ ພະພິກສຸທັງ 30 ຮູບໄດ້ເດີນທາງມາເພື່ອທີ່ຈະເຂົ້າເຝົ້າພະພຸດທະເຈົ້າ ກ່ອນເຂົ້າພັນສາເພິ່ນເດີນທາງມາ ດ້ວຍຄວາມຍາກລຳບາກໃນການເດີນທາງ ພະພິກສຸທັງ 30 ຮູບນັ້ນບໍ່ສາມາດທີ່ຈະເດີນທາງມາພົບພໍ້ພະພຸດທະເຈົ້າໄດ້ທັນ ກ່ອນເຂົ້າພັນສາໄດ້ ຍ່າງເນາະ ໃນສະໄໝກ່ອນເພິ່ນຍ່າງເອົາ ຍ່າງມາຮອດເມືອງສາເກດ ຈຳພັນສາກາງປ່າ ຢູ່ຕົ້ນໄມ້ແດ່ ຢູ່ຖ້ຳແດ່ ຢູ່ປ່າແດ່ ທັງ 30 ຮູບບໍ່ໄດ້ຢູ່ນຳກັນເດ້ ຢູ່ຫ່າງກັນ ຕ່າງຄົນກໍຕ່າງບຳເພັນພຽນ ບຳເພັນສະມະນະທຳເຈົ້າຂອງຢູ່ຄົນລະໝ່ອງຄົນລະບ່ອນ ຢູ່ໃກ້ໆກັນຫັ້ນລະ ຢູ່ໃນປ່າ. ຊາວເມືອງສາເກດເອງ ກໍໄດ້ມີຈິດສັດທາ ເມື່ອເຫັນພະພິກສຸຜູ້ປະຕິບັດດີ ກໍມາອຸປະຖຳບຳລຸງອຸປະຖາກ ບໍ່ໃຫ້ໄດ້ທຸກໄດ້ຍາກເລື່ອງບິນທະບາດ ເລື່ອງເຂົ້າຂອງກິນ ຂອງຢູ່ຂອງສັນເນາະ ບຳລຸງພະ. ແຕ່ວ່າພະເພິ່ນຈຳພັນສານັ້ນ ເພິ່ນຍັງມີຄວາມອາໄລອາວອນເສຍໃຈຢູ່ວ່າ ໃກ້ຊິຮອດພຸດທະເຈົ້າແລ້ວ ເຫຼືອອີກໄລຍະທາງອີກໜ້ອຍດຽວ ກໍບໍ່ສາມາດເດີນທາງໃຫ້ທັນ ເຫັນພຸດທະເຈົ້າໄດ້ ຕັ້ງໃຈທີ່ໄປຈຳພັນສານຳພຸດທະເຈົ້າເດ້ ແຕ່ວ່າບໍ່ສາມາດທີ່ຈະໄປໄດ້ທັນ ກໍເລີຍຕ້ອງຈຳພັນສາເມືອງສາເກດ ເສຍໃຈວ່າພະພຸດທະເຈົ້າຢູ່ໃກ້ໆນີ້ເອງ ພວກເຈົ້າຂອງ ພວກພະນີ້ບໍ່ສາມາດເດີນທາງໄປໄດ້. ເພາະສະນັ້ນແລ້ວ ໃນຄວາມເສຍໃຈ ໃນຄວາມກັງວົນໃຈ ພໍອອກພັນສາປຸບ ພາວະນາແລ້ວປັບ ພະພິກສຸໄດ້ເດີນທາງເລີຍ ເດີນທາງຖິ້ມຍາດໂຍມເມືອງສາເກດ. ຍາດໂຍມເມືອງສາເກດບອກວ່າຈັ່ງໃດ ຮູ້ບໍ່ຕອນນັ້ນ? ຍາດໂຍມເມືອງສາເກດໄດ້ຄິດໃນໃຈ ພາກັນຄິດໃນໃຈວ່າ ໃສວ່າຊິບໍ່ຖິ້ມກັນ. ຍາດໂຍມເມືອງສາເກດກະເສຍໃຈທີ່ວ່າພິກສຸສົງຂອງເຮົາຫັ້ນ ອອກພັນສາແລ້ວໄປເລີຍ ຍັງທັນໄດ້ເຮັດບຸນ ຍັງທັນໄດ້ສັ່ງລາບອກລາກັນເລີຍ ດ້ວຍຄວາມລີບຮ້ອນ ກະບໍ່ແມ່ນຄວາມຜິດຂອງພິກສຸສົງດອກ ເພິ່ນລີບຮ້ອນ ເພິ່ນຮ້ອນໃຈມາຕັ້ງແຕ່ໃນພັນສາແລ້ວເດ້ ຢາກພໍ້ພະພຸດທະເຈົ້າມາຕັ້ງແຕ່ກ່ອນນັ້ນແຫຼະ ອອກພັນສາກະໄປເລີຍ. ໄປແລ້ວກໍດ້ວຍຄວາມເດີນທາງລຳບາກຍາກເຂັນເນາະ ຝົນກໍຍັງທັນໄດ້ເຊົາດີ ບຸກຂີ້ຕົມລຸຍຝົນລຸຍຫຍັງໄປ ຜ້າກໍເລະຕຸ້ມເປະເລີຍ ຈີວອນ ສະບົງ ສັງຄາຕິຂອງພະພິກສຸສົງທັງ 30 ຮູບຫັ້ນ ມົນອຸ້ຍໆເລີຍ ແວ່ເປັນແວ່ ອອກເຫັດກໍອອກ ເຂົ້າໄປເຝົ້າພະພຸດທະເຈົ້າດ້ວຍສະພາບແບບວ່າຈີວອນນີ້ກໍບໍ່ເປັນຕາເບິ່ງ. ພະພຸດທະເຈົ້າກໍຖາມວ່າ ເປັນຈັ່ງໃດນໍພະພິກສຸ ເດີນທາງມາເປັນຈັ່ງໃດ ໄດ້ຮັບຄວາມສະດວກສະບາຍບໍ່ ຈຳພັນສາຢູ່ໃສປີນີ້? ພະພິກສຸກໍເລົ່າຄວາມເປັນໄປໃຫ້ພະພຸດທະເຈົ້າຟັງ. ພະເຈົ້າໄດ້ຟັງດັ່ງນັ້ນກໍພິຈາລະນາເຫັນເຖິງຄວາມບໍ່ເໝາະບໍ່ຄວນ ໃນການທີ່ວ່າພະພິກສຸສົງຈຳພັນສາຮຽບຮ້ອຍແລ້ວ ທີ່ຈະອອກໜີຈາກຍາດໂຍມໄປເລີຍ ຄືຈັ່ງບໍ່ບອກບໍ່ລາເນາະ ຢ່າງໜ້ອຍກະຢູ່ໃຫ້ຍາດໂຍມໄດ້ທຳບຸນ ເຮັດມະຫາກຸສົນ ໄດ້ບອກລາກັນ ກໍຍັງດີ. ດ້ວຍຄວາມທີ່ວ່າພະພຸດທະເຈົ້າເປັນຜູ້ສະຫຼຽວສະຫຼາດ ກໍເລີຍເຫັນຢູ່ເດ້ ຈີວອນຂອງພະພິກສຸ 30 ຮູບນັ່ງຢູ່ທາງໜ້າເພິ່ນນີ້ ມີແຕ່ເກົ່າໆເບິດ ກໍເລີຍວ່າ ອ້າວ ຈັ່ງຊັ້ນພະພຸດທະອົງອະນຸຍາດໃຫ້ພະພິກສຸອອກພັນສາພາວະນາແລ້ວ ໃຫ້ຢູ່ຮັບກະຖິນ ແລ້ວກໍການກະຖິນໃຫ້ຍາດໂຍມໄດ້ຖວາຍ ຍາດໂຍມກໍຊິໄດ້ບຸນໄດ້ກຸສົນ ພະພິກສຸກໍຊິໄດ້ຈີວອນໃໝ່ໃສ່ຄືກັນ. ເປັນພຸດທະບັນຍັດໂດຍຕົງເດ້ ກະຖິນນີ້ ພະພຸດທະເຈົ້າບອກເອງ. ໃນເມື່ອພະພຸດທະເຈົ້າຊົງອະນຸຍາດແລ້ວ ກໍນາງວິສາຂາຄືເປັນຄົນແລກທີ່ວ່າໄດ້ຖວາຍກະຖິນໃນພະພຸດທະສາສະໜາ. ຫຼັງຈາກນັ້ນກໍຖວາຍກັນຕໍ່ມາ ທຸກວັດທຸກວັດກໍມີການຖວາຍ ເພາະວ່າພະກໍຕ້ອງຮັບ ໃນເມື່ອເປັນພະ ຫຼືວ່າເປັນພະບັນຊາ ພະບໍລົມພຸດທານຸຍາດຂອງພະພຸດທະເຈົ້ານັ້ນເອງ ພະກໍຕ້ອງຮັບ. ແຕ່ນີ້ ເປັນຫຍັງຄືຈັ່ງວ່າກະຖິນນີ້ມີອານິສົງ ມີອານິສົງຫຼາຍເນາະ? ການຖວາຍກະຖິນທີ່ຖືກຕ້ອງເນາະ ຢ່າງແລກກໍຕ້ອງເປັນການຖວາຍເປັນສັງຄະທານເດ້. ກະຖິນນີ້ ຕາມຈິງແລ້ວເຮົາຊິຍັງທັນໄດ້ຮູ້ວ່າຜູ້ໃດຊິເປັນຜູ້ຮັບກະຖິນຂອງເຮົາ ເພາະວ່າຜ້າໄຕກະຖິນນີ້ມີໄຕດຽວ. ຕັກບາດບຸນກະຖິນ 2018 ຢູ່ວັດຊຽງທອງ ມົງເປລີເຢນີ້ເດີ. ບໍ່ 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 ບອກມາແລ້ວ ເພິ່ນຈັດໄປແລ້ວ. ຍິ້ມລະອຽດ ຍິ້ມ. ແມ່ຄົວເອີຍ ຍິ້ມເດີ ພວກແມ່ຄົວ ຍິ້ມ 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 ຍິ້ມ. ຂໍເຊີນເດີ ເອົາ ຂະບວນຂອງເຮົາຈະໄດ້ເລີ່ມແລ້ວ ເອົາ ຂໍດົນຕີມືກອງເຮົາແດ່ ໄປຮ່ວມຂະບວນແຫ່ ເອົາກອງໄປຮ່ວມຂະບວນແຫ່ເພິ່ນແດ່. ໄດ້ແລ້ວ ມືກອງຜູ້ໜຶ່ງ. Une petite attention, s'il vous plaît. La voiture FH 078 MV est priée de se déplacer. La voiture Toyota EH 078 MV est priée de se déplacer, s'il vous plaît. Merci. ສາທຸ ສາທຸ ສາທຸ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ສຸທິນນັງ ວັດຕະເມ ທານັງ ທານັງເມ ປະລິສຸດທັງ ອາສະວະ ຂະຍາວະຫັງ ນິບພານະ ສັງຂາຕັງ ໂຫຕຸ ອະນາຄະເຕ ກາເລ. ວັດຖຸທານອັນບໍລິສຸດຂອງພວກຂ້ານ້ອຍທັງຫຼາຍທີ່ຖວາຍນີ້ແລ້ວ ຂໍຈົ່ງເປັນວັດຖຸທານອັນບໍລິສຸດ ເຊິ່ງຄວາມສິ້ນໄປແຫ່ງອາສະວະ ແຫ່ງກິເລດ ເຄື່ອງດອງສັນດານ ຂໍໃຫ້ເຖິງພະນິບພານໃນອະນາຄົດຕະການເບື້ອງໜ້ານັ້ນເທີນ. ສາທຸ ສາທຸ. ອິມັງ ມະຍັງ ພັນເຕ ສະປະລິວາຣັງ ກະຖິນະທຸດສັງ ຈີວະລະທຸດສັງ ສັງຄັດສະ ໂອໂນຊະຍາມະ. ສາທຸໂນ ພັນເຕ ອິມັງ ສະປະລິວາຣັງ ກະຖິນະ ຈີວະລະທຸດສັງ ປະຕິຄັນຫາຕຸ ອັມຫາກັງ ສະເຫຕວາ ອິມານິ ອຸດເສສະ ກະຖິນນັງ ອັດຖະລັດຕຸ ອັມຫາກັງ ທີຄະຕັງ ຫິຕາຍະ ສຸຂາຍະ ຂ້າແດ່ພະສົງຜູ້ຈະເລີນ ອົງຂ້ານ້ອຍທັງຫຼາຍ ຂໍນ້ອມຖວາຍ ຜ້າກະຖິນຈີວອນ ພ້ອມດ້ວຍເຄື່ອງບໍລິຂານທັງຫຼາຍເຫຼົ່ານີ້ ແດ່ພະສົງ ຂໍພະພິກຂຸສົງ ຈົ່ງຮັບຜ້າກະຖິນ ກັບທັງບໍລິວານທັງຫຼາຍເຫຼົ່ານີ້ ຂອງພວກຂ້າທັງຫຼາຍ ເມື່ອຮັບແລ້ວ ຂໍຈົ່ງເປັນການກະຖິນດ້ວຍດີເຖີດ.